ສະບາຍດີ, ມື້ນີ້ແອດເອງກະມີເລື່ອງຈະມາເລົ່າໃຫ້ທຸກຄົນຟັງ. ເລື່ອງຂອງມື້ນີ້ທີ່ແອດຈະມາເລົ່າໃຫ້ທຸກຄົນຟັງເນາະ ມີຊື່ເລື່ອງວ່າ ຜີຫວງບ້ານ. ເລື່ອງນີ້ກະເກີດຂຶ້ນມາດົນລະເນາະ. ເອື້ອຍຍຸ້ຍເປັນຜູ້ຍິງທີ່ວ່າຂະຫຍັນ ແລະ ມີລູກສາວຢູ່ຄົນໜຶ່ງ. ຜົວກະເປັນຄົນດຸໝັ່ນ. ປີ 2019 ເນາະ ສອງຜົວເມຍກະໄດ້ທ້ອນເງິນໄດ້ກ້ອນໜຶ່ງ ເພື່ອທີ່ຈະຊື້ເຮືອນ ແລະ ກະຍ້າຍອອກມາຢູ່. ແລະ ເຮືອນທີ່ເອື້ອຍຍຸ້ຍຈະຊື້ເນາະ ກະບໍ່ໄດ້ເກົ່າຫຼາຍ. ເທົ່າທີ່ຮູ້ຄືເຈົ້າຂອງເກົ່າໄດ້ຍ້າຍໄປຢູ່ຕ່າງປະເທດແລ້ວ ແລະ ເຮືອນກະເໝາະກັບຄອບຄົວເອື້ອຍຍຸ້ຍເນາະ, ບໍ່ນ້ອຍ ແລະ ກະບໍ່ໃຫຍ່, ມີສອງຫ້ອງນອນ ແລະ ກະມີເດີ່ນບ້ານນຳ. ເຮືອນກະຮົ່ມເຢັນດີ, ເຖິງວ່າອາກາດຊິຮ້ອນສ່ຳໃດເນາະ ກະຮູ້ສຶກວ່າເຢັນສະບາຍ. ຕອນທີ່ແປງເຮືອນ ຕໍ່ເຕີມເຮືອນ ເອື້ອຍຍຸ້ຍກະເຫັນເນາະ ຢູ່ເຮືອນຄົວຫັ້ນມີໂຖດອກໄມ້ໜຶ່ງໂຖ ຄືກັບໂຖແບບສະໄຕຈີນ, ຝາຫັ້ນປິດເນາະ, ຝາປິດຫັ້ນເປັນໄມ້. ດ້ວຍຄວາມທີ່ວ່າເອື້ອຍຍຸ້ຍຫັ້ນຢາກຮູ້ຢາກເຫັນເນາະ ກະໄດ້ເປີດອອກເບິ່ງວ່າທາງໃນໂຖນັ້ນຫັ້ນມີຫຍັງແດ່. ທາງໃນໂຖເນາະ ເອື້ອຍຍຸ້ຍເຫັນເປັນມີເສັ້ນດ້າຍ, ເຫັນໂຖນັ້ນງາມເນາະ ເອື້ອຍຍຸ້ຍກໍເລີຍວ່າ ຈະເອົາໂຖນັ້ນຫັ້ນມາໄວ້ໃຊ້. ຕອນທີ່ເອົາເສັ້ນດ້າຍນັ້ນອອກມາເນາະ ເອື້ອຍຍຸ້ຍກໍເຫັນວ່າມີຍັນຫັ້ນຢູ່ໃນຫັ້ນນຳ. ເອື້ອຍຍຸ້ຍກໍເລີຍເອົາດ້າຍກັບຍັນຫັ້ນໄປຖິ້ມ. ແລະ ຄອບຄົວເອື້ອຍຍຸ້ຍຢູ່ໄປໄດ້ປະມານ 2 ອາທິດ ກໍເລີ່ມມີເລື່ອງແປກໆເກີດຂຶ້ນ. ກາງຄືນກຳລັງນອນຢູ່ ແລ້ວລູກສາວເອື້ອຍຍຸ້ຍກໍຕື່ນຂຶ້ນມາ ແລ້ວກໍບອກວ່າຫິວ. ປົກກະຕິແລ້ວເນາະ ລູກສາວເອື້ອຍຍຸ້ຍຈະບໍ່ກິນຕອນເດິກ. ເອື້ອຍຍຸ້ຍເບິ່ງໂມງຕອນນັ້ນແມ່ນກະ 1 ໂມງກາງຄືນແລ້ວເນາະ. ເອື້ອຍຍຸ້ຍເລີຍໂອຫັ້ນໃຫ້ລູກສາວນອນ ເພາະຢ້ານກິນຕອນເດິກຈະບໍ່ດີຕໍ່ສຸຂະພາບ. ແຕ່ລູກສາວຂອງເອື້ອຍຍຸ້ຍກໍຍັງໄຫ້ ແລ້ວກໍຂັດກິນ. ເອື້ອຍຍຸ້ຍກໍເລີຍບອກວ່າ ນອນແມລູກ, ເດິກແລ້ວບໍ່ມີຫຍັງໃຫ້ລູກກິນໄດ໋. ມື້ອື່ນເຊົ້າມາມີຊິບອກປາປີພາໄປກິນເຂົ້າປຽກແຊບໆເນາະ. ແລ້ວຕອນນັ້ນລູກສາວເອື້ອຍຍຸ້ຍກໍບອກວ່າ ໃນຕູ້ເຢັນຫັ້ນມີຊາລາເປົາ. ແລ້ວເອື້ອຍຍຸ້ຍກໍຮູ້ສຶກແປກໃຈ ເພາະປົກກະຕິເອື້ອຍຍຸ້ຍເອົາຊາລາເປົາໃຫ້ລູກສາວກິນເນາະ, ແຕ່ວ່າລູກສາວຫັ້ນພັດບໍ່ກິນ ແບບວ່າບໍ່ມັກເລີຍແຫຼະ. ບາດມື້ນີ້ເນາະ ພັດຂັດຢາກກິນ. ເອື້ອຍຍຸ້ຍກໍເລີຍລົງໄປລຸ່ມ ແລ້ວກໍອຸ່ນຊາລາເປົາໃຫ້ລູກສາວກິນ. ກິນແລ້ວລູກສາວຫັ້ນຈຶ່ງຍອມໄປນອນ. ມື້ຕໍ່ມາກ່ອນນອນ 1 ຊົ່ວໂມງ ເອື້ອຍຍຸ້ຍກໍຈະໃຫ້ລູກສາວຫັ້ນກິນເຂົ້າເພີ່ມເປັນອີກຄາບໜຶ່ງ. ແຕ່ພໍຕົກເດິກ 1 ໂມງກາງຄືນ ແລະ ແມ່ນລູກສາວຫັ້ນໄຫ້ ແລ້ວກໍຂັດກິນອີກ. ເອື້ອຍຍຸ້ຍກໍເລີຍໄດ້ລົງໄປອຸ່ນຂອງກິນໃຫ້ລູກສາວກິນ. ປົກກະຕິນີ້ແມ່ນລູກສາວຂອງເອື້ອຍຍຸ້ຍຫັ້ນຈະແລ່ນຫຼິ້ນຢູ່ໃກ້ໆເນາະ. ແລະ ຕັ້ງແຕ່ຕອນນັ້ນມາເນາະ ລູກສາວເອື້ອຍຍຸ້ຍກະຈະມັກແບບວ່າແລ່ນໄປຫຼິ້ນຢູ່ບ່ອນແບບຫຼົບຕາຄົນສະເໝີເນາະ, ບ່ອນທີ່ເຮົາບໍ່ເຫັນ. ເອີ້ນຢູ່ດົນເນາະ ລູກສາວເອື້ອຍຍຸ້ຍຫັ້ນຈຶ່ງແລ່ນອອກມາຫາ. ໃນທຸກໆເຊົ້າ ລູກສາວເອື້ອຍຍຸ້ຍນີ້ຈະບໍ່ກິນຫຼາຍເນາະ, ກິນໜ້ອຍໜຶ່ງແລ້ວກະຄາຍຖິ້ມ. ແຕ່ວ່າຮອດເນາະ ປະມານ 1 ໂມງກາງຄືນລະ ແມ່ນໄຫ້ແລ້ວກະຂັດກິນໂລດ. ເອື້ອຍຍຸ້ຍກໍເລີຍຊື້ຂອງກິນຫັ້ນມາຕຸນໄວ້ໃນຕູ້ເຢັນຫັ້ນເລີຍ. ມີມື້ໜຶ່ງເນາະ ເອື້ອຍຍຸ້ຍຊື້ຊາລາເປົາມາໄວ້ ແລະ ຕອນນັ້ນຜົວເອື້ອຍຍຸ້ຍກະເປັນຄົນອາບນ້ຳໃຫ້ລູກສາວ. ພໍຕົກເດິກກໍຄືກັບທຸກເທື່ອເນາະ ລູກສາວເອື້ອຍຍຸ້ຍກໍຂັດກິນອີກລະ. ລູກສາວບອກວ່າ ມາມີຕົ້ມໂຈກໃຫ້ລູກກິນແດ່. ເອື້ອຍຍຸ້ຍບອກໄປວ່າ ມາມີຫັ້ນບໍ່ໄດ້ຊື້ໂຈກມາໄວ້ ແຕ່ມື້ນີ້ມາມີຊື້ຊາລາເປົາມາໄວ້ໃຫ້ລູກ. ລູກສາວບອກອອກໄປເນາະວ່າ ມາມີຊື້ໂຈກ ບໍ່ໄດ້ຊື້ຊາລາເປົາ. ພໍເອື້ອຍຍຸ້ຍໄປໄຂປະຕູເບິ່ງເນາະ ໄຂຕູ້ເຢັນເບິ່ງຫັ້ນນະ ກະເຫັນເປັນໂຈກອີ່ຫຼີ. ຄົນຂາຍກະໜ້າຈະຟັງຜິດຕິ ເລີຍເອົາໂຈກໃຫ້. ແຕ່ເປັນຫຍັງລູກສາວຄືຮູ້ເນາະ? ຕອນນັ້ນເອື້ອຍຍຸ້ຍເພິ່ນກະຄິດ. ເອື້ອຍຍຸ້ຍກະຖາມຜົວວ່າ ເຈົ້າເປີດເບິ່ງຖົງຂອງກິນຫວາ? ຜົວຕອບກັບວ່າ ບໍ່ນະ, ຂ້ອຍບໍ່ຮູ້ຊ້ຳວ່າເຈົ້າຫັ້ນຊື້ໂຈກມາ. ເອື້ອຍຍຸ້ຍເຫັນລູກສາວກິນເນາະ ຄືຄົນແບບແຕ່ອຶດແຕ່ຢາກ ແບບຄືຄົນອຶດຫິວ ແລ້ວແປັບດຽວກະແບບກິນໂຈກໝົດແປັບດຽວ ແບບພາຍໃນຈອກໜຶ່ງຫັ້ນນະ ໂຈກຈອກໜຶ່ງຫັ້ນກິນໝົດແປັບດຽວ. ແລ້ວຕື່ນເຊົ້າມາເນາະ ຜົວເອື້ອຍຍຸ້ຍກະບອກເອື້ອຍຍຸ້ຍວ່າ ຂ້ອຍວ່າມັນແປກໆໃດ໋ ເບິ່ງລູກກິນນີ້ບໍ່ຄືຄົນປົກກະຕິເລີຍ. ຫຼັງຈາກທີ່ຜົວອອກໄປວຽກເນາະ ເອື້ອຍຍຸ້ຍກະຫຍຸ້ງກັບວຽກເຮືອນ. ພໍເອີ້ນລູກເຂົ້າມາກິນເຂົ້າສວຍເນາະ ໂຕລູກສາວກະພັດເຕັມໄປດ້ວຍຂີ້ຕົມ. ພໍເອື້ອຍຍຸ້ຍຖາມວ່າ ລູກສາວພັດວ່າ ຫຼິ້ນຢູ່ຫຼັງບ້ານ. ແລະ ຕອນທີ່ເອື້ອຍຍຸ້ຍອາບນ້ຳປ່ຽນເຄື່ອງໃຫ້ລູກສາວເນາະ ເອື້ອຍຍຸ້ຍກະສັງເກດເຫັນໂຕຂອງລູກສາວຫັ້ນມີຮອຍແດງຢູ່ຫຼາຍຈຸດ. ພໍຖາມລູກສາວກໍວ່າບໍ່ຮູ້ ແຕ່ລູກກະບໍ່ເຈັບ. ເອື້ອຍຍຸຄິດວ່າເປັນຍ້ອນແມງໄມ້ກັດ ເພາະວ່າຢູ່ຫຼັງບ້ານຫັ້ນກໍຍັງບໍ່ໄດ້ມ້ຽນດີໆ. ນະຕອນແລງມື້ນັ້ນເນາະ ຫຼັງຈາກທີ່ວ່າຜົວເລີກວຽກ ຜົວເອື້ອຍຍຸກະເອີ້ນຫາລູກສາວ. ລູກສາວແລ່ນມາຫາພ້ອມກັບອັນເສັ້ນດ້າຍໃນມື. ນະຕອນນັ້ນເອື້ອຍຍຸກະບອກວ່າ ເສັ້ນດ້າຍນີ້ຄືໃນໂຖນັ້ນເນາະ ຄືວ່າຂ້ອຍເອົາໄປຖິ້ມລະໃດ໋. ຜົວເອື້ອຍຍຸກະຖາມຄືນວ່າ ເສັ້ນດ້າຍໂຕໃດ? ຢູ່ໃນໃສ? ເອື້ອຍຍຸກະບອກເນາະວ່າ ເສັ້ນດ້າຍໃນໂຖທີ່ຂ້ອຍປະໄວ້ໃນຫ້ອງຄົວຫັ້ນເດ ເຫັນວ່າໂຖງາມ ຂ້ອຍກໍເລີຍເອົາໄວ້. ສ່ວນດ້າຍກັບຍັນຫັ້ນແມ່ນຂ້ອຍຖິ້ມ. ພໍໄດ້ຍິນເອື້ອຍຍຸເວົ້າຈົບເນາະ ຜົວເອື້ອຍຍຸກະແບບວ່າເຖິງກັບໜ້າຖອດສີເລີຍ. ແລ້ວຜົວເອື້ອຍຍຸຫັ້ນກະຈັບເສັ້ນດ້າຍນັ້ນ ແລ້ວກໍເອົາໄປເຜົາຖິ້ມ. ຕັ້ງແຕ່ມື້ທີ່ວ່າເຜົາເສັ້ນດ້າຍນັ້ນເນາະ ຈູດເສັ້ນດ້າຍຫັ້ນ ກໍເລີ່ມມີເລື່ອງແປກໆເກີດຂຶ້ນນຳຄອບຄົວເອື້ອຍຍຸເລີຍ ແບບເລີ່ມຊັດກວ່າເກົ່າເລີຍ. ມື້ນັ້ນເອື້ອຍຍຸກະກຳລັງອາບນ້ຳຢູ່ເນາະ ກະໄດ້ຍິນສຽງຜູ້ຍິງຫັ້ນລົມກັນຢູ່ນອກ. ແລ້ວເອື້ອຍຍຸກະໄດ້ຍິນຊັດເຈນເລີຍໄດ໋ວ່າເປັນສຽງຜູ້ຍິງຫັ້ນລົມກັນ. ແຕ່ເອື້ອຍຍຸຟັງບໍ່ຊັດເນາະວ່າລົມຫຍັງກັນ. ເອື້ອຍຍຸຄິດວ່າ ບໍ່ແມ່ນຜົວພາໝູ່ມາຫຼິ້ນບ້ານບໍ? ກໍເລີຍແບບຍ່າງອອກມາເບິ່ງເນາະ. ພໍອາບນ້ຳແລ້ວເອື້ອຍຍຸກະຍ່າງອອກມາເບິ່ງ ພັດບໍ່ເຫັນໃຜ. ແລ້ວຕອນນັ້ນເອື້ອຍຍຸກະເຫັນຜົວນະກຳລັງເປີດປະຕູຮົ້ວຫັ້ນເຂົ້າມາໃນບ້ານ. ລູກສາວກະກຳລັງນັ່ງເບິ່ງໂທລະທັດຢູ່. ເອື້ອຍຍຸຄິດວ່າໂຕເອງຫັ້ນຫູຝາດເນາະ ໄດ້ຍິນສຽງຢູ່ໃນໂທລະທັດ ກໍເລີຍບໍ່ບອກເລື່ອງນີ້ກັບຜົວ. ແລ້ວກະມີອີກມື້ເນາະ ຕອນທີ່ວ່າເອື້ອຍຍຸກຳລັງປ່ຽນເຄື່ອງ ກະໄດ້ຍິນສຽງຫົວແບບກິກຄັກຢູ່ເນາະ. ສຽງຫົວນັ້ນຫັ້ນດັງແຮງ ແລ້ວເອື້ອຍຍຸກະຕົກໃຈເນາະ ເລີຍເປີດປະຕູເບິ່ງ ແຕ່ກະບໍ່ເຫັນຫຍັງ ເຫັນແຕ່ລູກສາວນັ່ງຫຼິ້ນຢູ່ຄົນດຽວ. ແລ້ວຕອນນັ້ນເອື້ອຍຍຸກະແບບວ່າເຖິງກັບຂົນຂນລຸກເລີຍ. ຄືນນັ້ນເອື້ອຍຍຸຖາມຜົວວ່າ ເຈົ້າຮູ້ສຶກມີຫຍັງແປກໆໃນບ້ານຫຼັງນີ້ບໍ່? ແລ້ວຜົວເອື້ອຍຍຸຫັ້ນກະຖາມກັບເນາະວ່າ ແປກແນວໃດ? ແລ້ວເອື້ອຍຍຸກະບອກໄປເນາະ ແບບ ຖ້າບໍ່ເຫັນຫຍັງກະຢ່າເຖາະ. ແລ້ວຜົວກະເວົ້າວ່າ ຖ້າເຈົ້າຖາມທີ່ວ່າກ່ຽວກັບເລື່ອງลี้ລັບຫັ້ນມີ. ແລ້ວຕອນນັ້ນຜົວເອື້ອຍຍຸກະເລົ່າເນາະວ່າເຈີອີ່ຫຍັງມາແດ່ ແລ້ວກະເຈີມາຫຼາຍເທື່ອແລ້ວ. ບາງຄືນເນາະ ກຳລັງຈະນອນກະເຫັນເງົາດຳໆຫັ້ນຢູ່ຕີນຕຽງ. ບາງເທື່ອກຳລັງອາບນ້ຳຢູ່ເນາະ ກະໄດ້ຍິນສຽງແບບຄົນລົມກັນ ຄືກັບທີ່ເອື້ອຍຍຸຫັ້ນໄດ້ຍິນເລີຍ. ແລ້ວຜົວເອື້ອຍຍຸຄິດວ່າເອື້ອຍຍຸບໍ່ເຊື່ອເລື່ອງແບບນີ້ເນາະ ກະເລີຍບໍ່ໄດ້ເລົ່າໃຫ້ເອື້ອຍຍຸຟັງ. ຜົວເອື້ອຍຍຸຮູ້ສຶກວ່າມີບາງຢ່າງຜິດປົກກະຕິ ກະຕອນແບບວ່າລູກຫັ້ນມັກກິນເຂົ້າຍາມດຶກ ແລ້ວກະກິນຈັ່ງໃດກະບໍ່ອີ່ມ. ສອງຜົວເມຍເອື້ອຍຍຸຄິດວ່າອີກສອງສາມມື້ເນາະ ຈະຈ້າງອາຈານເພິ່ນມາເບິ່ງໃຫ້ ເພາະວ່າແມ່ຜົວເອື້ອຍຍຸກະຊິມາຫຼິ້ນບ້ານເນາະ ເລີຍບໍ່ໄດ້ເຊີນອາຈານເພິ່ນມາເບິ່ງ. ແລະອີກຢ່າງເອື້ອຍຍຸເພິ່ນກະບໍ່ໄດ້ເຊື່ອເລື່ອງແບບນີ້ເນາະ ກະເລີຍຈະຕ້ອງໃຊ້ເວລາໃນການຫາອາຈານດີໆເນາະ ເພິ່ນແບບມາເບິ່ງໃຫ້. ແລະມື້ຕໍ່ມາຜົວເອື້ອຍຍຸກະໄດ້ໄປຮັບແມ່. ພໍແຕ່ກ້າວຂາລົງຈາກລົດ ແມ່ຜົວເອື້ອຍຍຸກະຖາມວ່າ ບ້ານຄືມືດຄືເປັນຕາຢ້ານແທ້? ຫາອາຈານເພິ່ນມາເບິ່ງມາສູດໃຫ້ລະຫວາ? ບ້ານປະໄວ້ດົນບໍ່ມີໃຜຢູ່ ເຮົາເຂົ້າມາຢູ່ກະຕ້ອງໄດ້ສູດໃດ໋. ແລ້ວແມ່ຜົວເອື້ອຍຍຸກະບອກວ່າ ແມ່ຮູ້ຈັກໝໍຄົນໜຶ່ງເພິ່ນເກັ່ງໆ ລະແມ່ຊິເຊີນເພິ່ນມາສູດເຮືອນໃຫ້ເດີ. ລະຄືນນັ້ນເນາະ ຜົວເອື້ອຍຍຸກະໄດ້ປູເສື່ອໃຫ້ແມ່ກັບຫຼານສາວຫັ້ນນອນຢູ່ຂ້າງຕຽງເອື້ອຍຍຸເລີຍ. ລະ 1 ໂມງກາງຄືນເນາະ ລູກສາວເອື້ອຍຍຸກະໄຫ້ ແລ້ວກະເວົ້າວ່າ ຕູ້ເອີຍ ຕູ້ເອີຍ ນ້າເອີຍ ຢ່າຂ້າຕູ້ເຮົາ. ລະຕອນນັ້ນເອື້ອຍຍຸກະແບບວ່າຮີບລຸກໄປເປີດໄຟ. ລະຕອນນັ້ນເອື້ອຍຍຸກັບຜົວກະເຫັນແມ່ຫັ້ນ ເອົາມືຫັ້ນບີບຄໍໂຕເອງຢູ່ ລະພະຍາຍາມແບບອ້າປາກແບບເວົ້າຫັ້ນນະ ແຕ່ວ່າເບິ່ງຄືວ່າ ຄືແບບແຂງລະເວົ້າບໍ່ໄດ້ ໜ້າຕາຫັ້ນແນມຂຶ້ນໄປເພດານພຸ້ນແຫຼະ. ຜົວເອື້ອຍຍຸກະແລ່ນເຂົ້າໄປເອີ້ນເອົາແມ່ເນາະ ລະກະດຶງເອົາແມ່. ລະຕອນນັ້ນດຶງໄດ້ລະ ມືແມ່ຈຶ່ງແບບຄ່ອຍໆຄາຍອອກຈາກຄໍຫັ້ນ. ພໍໄດ້ສະຕິເນາະ ເອື້ອຍຍຸກະເຂົ້າໄປນວດຂາໃຫ້ແມ່. ເພາະຕອນນັ້ນເນາະ ຕ່າງຄົນຕ່າງບໍ່ຮູ້ວ່າຈະເຮັດຫຍັງ. ສ່ວນຜົວເອື້ອຍຍຸກະລຸກຂຶ້ນໄປເອົານ້ຳມົນເນາະ ຢູ່ຮ້ານພະຫັ້ນ ລົງມາໃຫ້ແມ່ກິນ ລະກະເອົາມາທາໃສ່ຫົວ ລະກະໃສ່ຄໍໃຫ້ແມ່. ລະເອື້ອຍຍຸກະຖາມແມ່ວ່າ ເປັນຫຍັງແມ່? ແມ່ເອື້ອຍຍຸກະບອກອາການເນາະ ແບບສັ້ນໆວ່າ ມັນບີບຄໍແມ່ ມັນຊິຂ້າແມ່. ລະເອື້ອຍຍຸກະຫັນໄປຖາມລູກສາວວ່າ ລູກວ່ານ້າຢ່າຂ້າຕູ້ ລູກໝາຍເຖິງນ້າຜູ້ໃດ? ລະລູກສາວເອື້ອຍຍຸກະຕອບເນາະວ່າ ນ້າທີ່ຢູ່ໃນບ້ານເຮົານີ້ເດ້ແມ່. ເອື້ອຍຍຸກະຖາມຄືນອີກໄດ໋ວ່າ ນ້າຜູ້ໃດ? ໃຜ? ລະລູກສາວເອື້ອຍຍຸກະຕອບກັບເນາະວ່າ ນ້າທີ່ມັກກິນເຂົ້ານຳເຮົາຍາມເດິກຫັ້ນເດ, ນ້າທີ່ປຸກເຮົາມາກິນເຂົ້າ ແລ້ວກະຫຼິ້ນນຳລູກຫັ້ນເດ. ແລ້ວຕອນນັ້ນທຸກຄົນກໍພາກັນແບບວ່າໜ້າຈືດເລີຍ ແລະ ຄືນນັ້ນກໍບໍ່ມີໃຜຫຼັບເລີຍ, ພາກັນແບບເປີດໄຟ ແລ້ວກໍນັ່ງລົມກັນຈົນຮອດເຊົ້າ. ພໍເຊົ້າມາເນາະ ແມ່ຜົວເອື້ອຍຍຸ້ຍກະຮີບໂທຫາອາຈານເພິ່ນທັນທີ, ແຕ່ວ່າຕອນນັ້ນພັດຕິດຕໍ່ອາຈານເພິ່ນບໍ່ໄດ້ເນາະ, ເອື້ອຍຍຸ້ຍກະແບບແຮ່ງຮ້ອນໃຈກວ່າເກົ່າເລີຍ. ຜົວເອື້ອຍຍຸ້ຍກະບອກວ່າ ດຽວຊິໄປສົ່ງແມ່ເພິ່ນກ່ອນ ແລ້ວໃຫ້ລູກຢູ່ກັບແມ່ເພິ່ນກ່ອນ. ແລ້ວຕອນນັ້ນກະມີແຕ່ເອື້ອຍຍຸ້ຍຢູ່ບ້ານຄົນດຽວເນາະ, ເຖິງຊິແມ່ນຕອນເວັນກະຢ່າ ເອື້ອຍຍຸ້ຍເພິ່ນກະຍັງແບບຢ້ານຢູ່ດີ. ແລະ ຄືນນັ້ນກະຕິດຕໍ່ຫາອາຈານເພິ່ນໄດ້ພໍດີເນາະ, ແຕ່ອາຈານເພິ່ນພັດຄາວຽກ ຍັງບໍ່ທັນກັບມາ. ອາຈານເພິ່ນກະເລີຍນັດອີກສອງມື້ເນາະ, ເພິ່ນແລ້ວວຽກເພິ່ນກັບມາແລ້ວເພິ່ນຈະມາເບິ່ງໃຫ້. ຜົວເອື້ອຍຍຸ້ຍກະວ່າ ດີທີ່ວ່າໃຫ້ແມ່ຫັ້ນເບິ່ງລູກສາວໃຫ້ເນາະ. ທີ່ເອື້ອຍຍຸ້ຍບໍ່ໄປຢູ່ເຮືອນແມ່ຜົວຊ້ຳຊາ ກະຍ້ອນວ່າມີເລື່ອງບາດໝາງກັບອ້າຍຜົວ ກະເລີຍແບບບໍ່ໄດ້ໄປ. ຄືນນັ້ນເອື້ອຍຍຸ້ຍກຳລັງອາບນ້ຳເນາະ, ກຳລັງອາບນ້ຳຢູ່ເນາະ, ພັດໄດ້ຍິນສຽງລົມກັນອີກລະ. ເຖິງວ່າໃນໃຈຊິຢ້ານສ່ຳໃດເນາະ, ກະຕ້ອງແບບເຮັດຄືບໍ່ມີເລື່ອງຫຍັງເກີດຂຶ້ນ, ແລ້ວກະຮີບອາບນ້ຳ. ເອື້ອຍຍຸ້ຍກະເອີ້ນແຕ່ຜົວເນາະ, ເອີ້ນຜົວ ເອີ້ນຊື່ຜົວ, ແຕ່ກະບໍ່ມີສຽງຕອບຮັບຫຍັງເລີຍ. ແລະ ຕອນທີ່ເອື້ອຍຍຸ້ຍກຳລັງເຊັດໂຕເນາະ, ກະໄດ້ຍິນສຽງຫົວຢູ່ທາງຫຼັງຫັ້ນນະ. ເອື້ອຍຍຸ້ຍກະແບບຕົກໃຈເນາະ, ຫັນໄປເບິ່ງ ແບບເຖິງກັບຊັອກເລີຍ, ເພາະເອື້ອຍຍຸ້ຍຫັ້ນເຫັນຜູ້ຍິງເນາະ ກຳລັງໂຫນໂຕຫັ້ນຢູ່ເທິງເພດານ. ແລ້ວເອື້ອຍຍຸ້ຍຢ້ານແຮງເນາະ, ຮ້ອງຂຶ້ນ ແລ້ວກະຮີບແລ່ນອອກມານອກ. ແຕ່ແລ່ນໄປເນາະ ພັດສະດຸດລົ້ມລົງຢູ່ພື້ນເນາະ. ແລ້ວຜູ້ຍິງຫັ້ນໜ້າຕາດຳກ່ຳຫັ້ນ ບໍ່ມີຕາເນາະ, ຍ່າງເຂົ້າມາຫາເອື້ອຍຍຸ້ຍ ແບບຍ່າງເຂົ້າມາແບບຊ້າໆ ພ້ອມກັບສຽງຫົວທີ່ແບບໂຄດຈະເປັນຕາຢ້ານ ແບບໂຄດຫຼອນເລີຍ. ຜົວເອື້ອຍຍຸ້ຍທີ່ໄດ້ຍິນສຽງເອື້ອຍຍຸ້ຍຮ້ອງເນາະ ກໍຮີບແລ່ນອອກມາເບິ່ງວ່າເກີດຫຍັງຂຶ້ນ. ແລ້ວຕອນນັ້ນເອື້ອຍຍຸ້ຍຢ້ານແຮງເນາະ ຈົນສະຕິແຕກ ແລ້ວກະຊີ້ໄປທາງຫ້ອງນ້ຳ. ແຕ່ຜົວເອື້ອຍຍຸ້ຍຫັ້ນບອກວ່າ ບໍ່ເຫັນຫຍັງເລີຍ. ພໍກັບມາຫ້ອງນອນເນາະ ໄດ້ສະຕິແລ້ວ ເອື້ອຍຍຸ້ຍກະໄດ້ເລົ່າໃຫ້ຜົວຟັງ ແລ້ວຜົວເອື້ອຍຍຸ້ຍກະວ່າ ຄືນນີ້ເປີດໄຟນອນ ຊິໄປໃສກະໄປນຳກັນ. ຕົກເດິກເນາະ ເອື້ອຍຍຸ້ຍກຳລັງນອນເນາະ ກະຮູ້ສຶກແບບວ່າໜັກເອິກ ນະ ຫາຍໃຈບໍ່ອອກ. ພໍເອື້ອຍຍຸ້ຍມືນຕາກະແບບຊັອກເລີຍ ເອື້ອຍຍຸ້ຍເຫັນຜູ້ຍິງຄົນນັ້ນອີກແລ້ວເນາະ. ແຕ່ເທື່ອນີ້ເອື້ອຍຍຸ້ຍເຫັນຫັ້ນ ຄືຜູ້ຍິງຄົນນັ້ນຫັ້ນຜູກຄໍຕາຍ ຂາຫ້ອຍລົງມາ ເລືອດໄຫຼຕິກໆ. ລະຄືປະເດັນກະຄືແບບພາບນັ້ນຫັ້ນນະ ແບບວ່າພາບຜູ້ຍິງຄົນນັ້ນຜູກຄໍຕາຍຫັ້ນແມ່ນຢູ່ຕໍ່ໜ້າເອື້ອຍຍຸ້ຍເລີຍ. ຕາທະລຸອອກມານອກ ໂຕຫ້ອຍແບບໂຕ່ງເຕ່ງຢູ່ເນາະ. ແລ້ວເອື້ອຍຍຸ້ຍແບບຮ້ອງບັກແຮງໆ ແຕ່ກະບໍ່ວ່າໂຕເອງຊິຮ້ອງແບບຈັ່ງໃດກະຢ່າ ຮູ້ສຶກຄືວ່າມີຫຍັງມາຈຸກຢູ່ຮູຄໍນີ້. ແລ້ວສະກິດຜົວທີ່ນອນຂ້າງໆກະບໍ່ໄດ້ເນາະ ເພາະວ່າໜິງບໍ່ໄດ້ເລີຍ ເຮັດຫຍັງບໍ່ໄດ້ເລີຍ. ແລ້ວຕອນນັ້ນຜູ້ຍິງຄົນນັ້ນກະຄານເຂົ້າມາຫາເອື້ອຍຍຸ້ຍເນາະ ແບບພາບຈາກຢູ່ເພດານເນາະ ແລ້ວກະເລີ່ມແບບຕົກລົງ ແບບຫຼົ່ນລົງມາພື້ນ ແລ້ວກະຄານເຂົ້າມາຫາເອື້ອຍຍຸ້ຍຢ່າງຊ້າໆເນາະ. ສະພາບໜ້າຫັ້ນແມ່ນຮັບບໍ່ໄດ້ເລີຍ ແບບຕາຢ້ານແຮງ. ອັນນີ້ຄືເອື້ອຍຍຸ້ຍເພິ່ນເລົ່າເນາະ. ແລ້ວຕອນນັ້ນເອື້ອຍຍຸ້ຍກະໃຊ້ແຮງທັງໝົດທີ່ມີຫັ້ນຮ້ອງຂຶ້ນ ແລ້ວກະປຸກເອົາຜົວທີ່ວ່ານອນຢູ່ຂ້າງໆ ແລ້ວຜົວກະສະດຸ້ງຕື່ນ. ແລ້ວຄືນນັ້ນທັງສອງຜົວເມຍແບບບໍ່ນອນເລີຍ. ຊ້ຳຊາຖ້າອາຈານເພິ່ນມາເນາະ ເອື້ອຍຍຸ້ຍກັບຜົວກະໄດ້ໄປເຊົ່າບ້ານພັກນອນຢູ່ຄືນໜຶ່ງ. ຮອດມື້ມາອາຈານເພິ່ນກະມາເນາະ ພໍແຕ່ກ້າວຂາເຂົ້າມາໃນບ້ານເນາະ ອາຈານເພິ່ນກະຊີ້ໄປອີກຫ້ອງ ເພິ່ນວ່າຫ້ອງນີ້ມີຜູ້ຍິງເຄີຍຜູກຄໍຕາຍ. ອາຈານເພິ່ນກະເອົາຂວດນ້ຳອອກມາແລ້ວກະຟິດໆໄປທົ່ວຫ້ອງເນາະ. ແລ້ວຕອນນັ້ນຢູ່ໆຜົວເອື້ອຍຍຸ້ຍກະຄຸກເຂົ່າແບບລົງບັກແຮງໆເລີຍ ແລ້ວມືຫັ້ນບີບຄໍໂຕເອງ ຕາຫັ້ນເລືອກ ແລ້ວເອື້ອຍຍຸ້ຍຢ້ານຜົວເປັນຫຍັງເນາະ ກະຮີບແລ່ນເຂົ້າໄປຊ່ວຍ. ແຕ່ອາຈານເພິ່ນບອກໃຫ້ຢູ່ຫ່າງໆເນາະ ອາຈານເພິ່ນສວດອີ່ຫຍັງຈັກຢ່າງນີ້ແຫຼະ ແລ້ວຜົວເອື້ອຍຍຸ້ຍກະຫັນກັບມາເປັນປົກກະຕິ ແລ້ວອາຈານເພິ່ນກະເຮັດພິທີຕໍ່ເນາະ. ຫຼັງເຮັດພິທີແລ້ວ ອາຈານເພິ່ນກະບອກເນາະວ່າ ຜູ້ຍິງຄົນນັ້ນຫັ້ນເຄີຍແທ້ງລູກ ແລ້ວຈັບໄດ້ວ່າຜົວມີຊູ້ເນາະ ເລີຍຕັດສິນໃຈຫັ້ນຂ້າໂຕຕາຍ. ຍ້ອນວ່າຄຽດແຮງເນາະ ກະເລີຍ ວິນຍານກະເລີຍບໍ່ໄປໃສ ບໍ່ໄປຜຸດໄປເກີດ. ຜູ້ເປັນຜົວເນາະ ແທນທີ່ຈະເຮັດພິທີໃຫ້ເມຍຫັ້ນໄປຜຸດໄປເກີດ ພັດໄປເຮັດພິທີສະກົດວິນຍານໄວ້ເນາະ ເພື່ອບໍ່ໃຫ້ເມຍຫັ້ນໄປລົບໄປກວນ ກະເລີຍສະກົດວິນຍານໃຫ້ເມຍຫັ້ນຢູ່ແຕ່ບ້ານຫຼັງນີ້. ລະກະແຮງແຄ້ນ ລະກະແຮງແບບ ແຮງອາຄາດແຮງເພີ່ມຂຶ້ນ. ເອື້ອຍຍຸ້ຍບັງເອີນຍ້າຍເຂົ້າມາເນາະ ແລະເຫັນຍັນກັບດ້າຍ ກະເລີຍເອົາໄປຈູດ ລະກະເຮັດໃຫ້ວິນຍານຂອງຜູ້ຍິງຄົນນັ້ນຫັ້ນຫຼຸດພົ້ນຈາກມົນສະກົດວິນຍານເນາະ ລະກະໄດ້ອອກມາກໍ່ກວນອັນນີ້ແຫຼະ. ໄດ້ຍິນແບບນັ້ນ ເອື້ອຍຍຸ້ຍພັດຮູ້ສຶກແບບອີ່ຕົນຜູ້ຍິງຄົນນັ້ນແດ່ ບໍ່ໄດ້ຮູ້ສຶກແບບວ່າຢ້ານ ຫຼືວ່າຂີ້ດຽດຫັ້ນນະ. ຜູ້ຍິງອີ່ຫຍັງແບບ ໂຄດຈະອາພັບເລີຍ. ອັນນີ້ຄືຄວາມຄິດເອື້ອຍຍຸ້ຍເນາະ. ແລະອາຈານກໍບອກວ່າຜູ້ຍິງຄົນນັ້ນຫັ້ນຮັກລູກເອື້ອຍຍຸ້ຍຫຼາຍ ເລີຍມັກມາກິນ ແລ້ວກໍມາຫຼິ້ນນຳລູກເອື້ອຍຍຸ້ຍເນາະ. ພໍຮູ້ວ່າແມ່ຜົວເອື້ອຍຍຸ້ຍຫັ້ນຊິເຊີນອາຈານມາເຮັດພິທີເນາະ ຜູ້ຍິງຄົນນັ້ນກໍແບບບໍ່ພໍໃຈເນາະ ກໍເລີຍຂູ່. ພໍເຫັນຜົວເອື້ອຍຍຸ້ຍພາລູກສາວໄປຢູ່ນຳແມ່ເນາະ ກໍແຮງແບບແຄ້ນໜັກກວ່າເກົ່າ ຄຽດໜັກກວ່າເກົ່າ. ຫຼັງຈາກທີ່ອາຈານເພິ່ນເຮັດພິທີອີ່ຫຍັງໃຫ້ລຽບຮ້ອຍແລ້ວເນາະ ຕັ້ງແຕ່ນັ້ນມາກໍບໍ່ມີເລື່ອງແປກໆເກີດຂຶ້ນອີກເລີຍ. ແລະລູກສາວກໍຖາມຫາຜູ້ຍິງຄົນນັ້ນເນາະ ເອື້ອຍຍຸ້ຍກໍໄດ້ແຕ່ບອກປັດແບບໄປວ່າ ເພິ່ນຫັ້ນກັບບ້ານເພິ່ນແລ້ວ. ແລະນີ້ກໍຄືເລື່ອງລາວຂອງເອື້ອຍຍຸ້ຍເນາະ ແລະເລື່ອງກໍຈົບພຽງເທົ່ານີ້ເນາະທຸກຄົນ. ແລ້ວເຈີກັນໃໝ່ຄລິບໜ້າ.